ນະຄອນຫຼວງວຽງຈັນຕັ້ງເປົ້າຈັດເກັບລາຍຮັບປີ 2025 ເກີນແຜນກວ່າ 1,463 ຕື້ກວ່າກີບ. ນະຄອນຫຼວງວຽງຈັນຕັ້ງເປົ້າໝາຍສຳຄັນທາງເສດຖະກິດດ້ວຍຄວາມມຸ່ງໝັ້ນໃນການຈັດເກັບລາຍຮັບຂອງລັດໃຫ້ໄດ້ຕາມແຜນ ແລະ ເກີນແຜນທີ່ກຳນົດໄວ້ ເພື່ອຮອງຮັບການພັດທະນາທາງເສດຖະກິດສັງຄົມຢ່າງຍືນຍົງ, ໂດຍມີລາຍລະອຽດດັ່ງນີ້. ໃນກອງປະຊຸມສະຫຼຸບການຈັດຕັ້ງປະຕິບັດແຜນງົບປະມານແຫ່ງລັດປະຈຳປີ 2024 ແລະ ທິດທາງແຜນການປະຈຳປີ 2025 ຂອງຂະແໜງການເງິນນະຄອນຫຼວງວຽງຈັນ, ທ່ານ ວຽງສາລີ ອິນທະພົມ ຫົວໜ້າພະແນກການເງິນນະຄອນຫຼວງວຽງຈັນ ໃຫ້ຮູ້ວ່າ ໃນປີ 2025 ແຜນລາຍຮັບລວມຂອງນະຄອນຫຼວງວຽງຈັນທັງໝົດແມ່ນ 10,699 ຕື້ກວ່າກີບ ແລະ ຄາດວ່າຈະສາມາດຈັດເກັບລາຍຮັບໄດ້ເກີນແຜນເຖິງ 13.67% ຫຼື ຄິດເປັນເງິນກວ່າ 1,463 ຕື້ກວ່າກີບ, ໂດຍໃນນັ້ນຈະມີລາຍຮັບຈາກພາສີສ່ວນກາງທີ່ມີເປົ້າໝາຍທີ່ວາງໄວ້ຢູ່ທີ່ 7,219 ຕື້ກວ່າກີບ, ລາຍຮັບທ້ອງຖິ່ນຕັ້ງເປົ້າໄວ້ທີ່ 3,480 ຕື້ກວ່າກີບ, ລາຍຮັບຈາກພາສີໂດຍກົງມີເປົ້າວາງໄວ້ຢູ່ທີ່ 3,450 ຕື້ກວ່າກີບ, ລາຍຮັບຈາກຊັບສິນຂອງລັດ ເຊິ່ງລວມເຖິງການບໍລິຫານຊັບສິນ ແລະ ຊັບພະຍາກອນ ຕັ້ງເປົ້າໄວ້ທີ່ 30 ຕື້ກີບ ແລະ ລາຍຮັບຈາກລັດວິສາຫະກິດຕັ້ງເປົ້າໄວ້ທີ່ 850 ລ້ານກີບ. ແຜນງານນີ້ເປັນສ່ວນໜຶ່ງຂອງການດຳເນີນງານຕາມແຜນພັດທະນາເສດຖະກິດສັງຄົມ ແລະ ແຜນງົບປະມານແຫ່ງລັດ 5 ປີ ຕັ້ງແຕ່ 2021 ຫາ 2025 ຂອງນະຄອນຫຼວງວຽງຈັນ, ໂດຍດຳເນີນການພາຍໃຕ້ມະຕິຂອງການປະຊຸມໃຫຍ່ຄັ້ງທີ 7 ຂອງພັກ ແລະ ອົງການປົກຄອງທ້ອງຖິ່ນ. ທັງໝົດນີ້ສະທ້ອນເຖິງຄວາມພະຍາຍາມຂອງນະຄອນຫຼວງວຽງຈັນ ໃນການປັບປຸງການບໍລິຫານຈັດການງົບປະມານ ແລະ ການຈັດເກັບລາຍໄດ້ຢ່າງມີປະສິດທິພາບ ເພື່ອຮອງຮັບການພັດທະນາເມືອງ ແລະ ຄຸນນະພາບຊີວິດຂອງປະຊາຊົນໃນໄລຍະຍາວ. ທຸກທ່ານຄິດເຫັນແນວໃດ? ຮ່ວມສະແດງຄວາມຄິດເຫັນກັນເຂົ້າມາໄດ້. ນ້ຳອົບ ທຳມະວົງ ລາຍງານ. ແລະ ທ້າຍນີ້ຕ້ອງຂໍຂອບໃຈສຳລັບການຕິດຕາມຂ່າວສານຈາກທາງ Target Magazine ແລະ ຢ່າລືມໄປກົດໄລ້ ກົດແຊ ກົດຕິດຕາມ ກົດ Subscribe ທຸກຊ່ອງທາງອອນລາຍຂອງພວກເຮົາ ເພື່ອຈະບໍ່ພາດຂ່າວສານດີໆຈາກທາງ Target Magazine.